ເອົາເນາະພີ່ນ້ອງ ນີ້ແຫຼະເຮືອນຊານທາງນ້ອງຕຸ້ຍກໍໄດ້ ກໍຖືວ່າ ໂອ້ ສຳເລັດແລ້ວເນາະພີ່ນ້ອງ. ຖືວ່າສຳເລັດແລ້ວ ຍັງແຕ່ໂຄງບັນໄດເນາະ. ໂຄງບັນໄດນີ້ ທາງຊຸມເຮົານີ້ຍັງຫາໄມ້ຢູ່ ຊອກຫາໄມ້ຢູ່ເນາະພີ່ນ້ອງ. ເສົາສອງຕົ້ນ ແລ້ວກໍພວກໄມ້ສີປົງສີແປດປະມານເຈັດແປດໂຕເນາະ. ໂຕ ເຊິ່ງໃຊ້ເວລາຢູ່ເປັນເດືອນເນາະພີ່ນ້ອງ ໃນການສ້າງເນາະ ໃນການລົງມືເຮັດຫັ້ນນະພີ່ນ້ອງ. ແຕ່ວ່າໃນການລວບລວມໄມ້ນີ້ກໍ ໂອ້ ເດືອນກວ່າ 2 ເດືອນແລ້ວເນາະພີ່ນ້ອງ. ໂທ້ ພໍເຮັດແລ້ວກໍຖືວ່າງາມເນາະພີ່ນ້ອງ ງາມຫຼາຍເນາະ. ເຊິ່ງບັນໄດເພິ່ນກໍມີການແກ້ແລ້ວເນາະພີ່ນ້ອງ ບັນໄດນີ້ ແຕ່ກ່ອນແປດຂັ້ນ ຫຼາຍໆຄົນກໍຕຳໜິມາວ່າ ບັນໄດຕ້ອງເຈັດຂັ້ນ ອີ່ຫຍັງປະມານນີ້ ກໍເລີຍທຳໃຫ້ການທຳໃຫ້ສ້າງແກ້ໃໝ່ເນາະ. ແຕ່ໂຕນີ້ເພິ່ນກໍເທມາເປັນສາມຂັ້ນນະພີ່ນ້ອງ. ກໍຖືວ່າງາມນະພີ່ນ້ອງ ຖືວ່າແໜ້ນໜາດີ. ແຕ່ວ່າເລື່ອງສີນີ້ ບໍ່ຮູ້ວ່າຊິໄດ້ທາຫຼືບໍ່ເນາະພີ່ນ້ອງ ເພາະວ່າເງິນທາງອ້າຍເພັດເນາະ ກໍຍັງເຫຼືອ 4-5 ລ້ານເນາະພີ່ນ້ອງ. ເງິນທາງອ້າຍເພັດ 4-5 ລ້ານນີ້ກະ ພອນກະຊິໄດ້ຊື້ໄມ້ກັບເສົາມາເຮັດໂຄງບັນໄດເນາະ ແລ້ວກະຊິໄດ້ຊື້ໂຕຢູສາມຕອນ ແລ້ວກະແມ່ກະແຈມາລັອກເນາະພີ່ນ້ອງ. ເພາະວ່າຫາຊື້ແຖວຈຸດສຸມນະບໍ່ມີເນາະພີ່ນ້ອງ ບໍ່ມີ. ມີແຕ່ວ່າບັດບ່າວພອນເມືອບ້ານພຸ້ນແຫຼະ ຈັ່ງຊິຊື້ມາແຕ່ບ້ານເນາະ ຕົວຢູສາມຕອນ. ເຊິ່ງຫາງລິນເພິ່ນກະເຮັດຮຽບຮ້ອຍເນາະພີ່ນ້ອງ. ແຕ່ກ່ອນເພິ່ນຢ່ອນລົງ ແຕ່ວ່າ ຫຼືວ່າຈັ່ງໃດ ຫຼືວ່າມີຄົນທ້ວງຫຼາຍແລ້ວເພິ່ນກໍເລີຍເອົາອອກ. ເພິ່ນຊິເຮັດເປັນຂໍ້ງໍມາບໍ່ ຫຼືຈັ່ງໃດ? ມື້ອື່ນເນາະ. ໂອ້ຍ ມື້ອື່ນນີ້ຕ້ອງລອງເອົາເດີ ເຮົາຊິມາເບິ່ງນຳເນາະ. ມື້ນີ້ເອົາໄວ້ກ່ອນ ເພາະວ່າເຮົາຊິໄປເບິ່ງໄມ້ ເບິ່ງຫຍັງ ສັ່ງໄມ້ມາ ສັ່ງໄມ້ມາອີກທີໜຶ່ງ. ມື້ນີ້ກໍມາກັບບ່າວຫຼ້າເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ມື້ນີ້ຂໍ້ງໍມາ ຊິຕໍ່ເຮັດຫາງລິນເນາະ ເຮັດຫາງລິນ ແລ້ວກະອັນນ່າ ໄອ້ນະ ຊິລິໂຄນ ຊິລິໂຄນມາຢາຕົງທີ່ມັນຮົ່ວ. ແມ່ນ ພີ່ນ້ອງເອີຍ ຫຼັງຄາ. ອູ້ຍ ອັນແນວ ມີແນວຍິງອີກເດ້. ປືນຍິງຊິລິໂຄນນະພີ່ນ້ອງ ອັດເຂົ້າໄປ ມັນແໜ້ນເລີຍ. ປືນຍິງຊິລິໂຄນ ແຕ່ບໍ່ຮູ້ວ່າເພິ່ນຊິເຄີຍໃຊ້ຫຼືບໍ່ເນາະ. ເຂົ້າກະບອກມັນ. ແຕ່ວ່າຫາງລິນນີ້ທາງບ່າວຫຼ້ານີ້ຊິເຮັດແບບໃດ? ຊິເຮັດແບບຢ່ອນລົງມາຄືເກົ່າບໍ່? ບໍ່ ຊິເອົາໂຄ້ງເຂົ້າໄປໃນຫັ້ນ ແລ້ວກໍມຸງມາເສົາ ແລ້ວກໍມາງໍ ມາອວກອອກຂ້າງນອກ. ອໍ ກໍຄື ແລ້ວກໍເອົາໜ້າຕົງ ໂຄ້ງມາພີ້ ໂຄ້ງມາຊີ້ ໂຄ້ງມາຊີ້ຕໍ່ນະພີ່ນ້ອງ. ກໍມີສາມໂຄ້ງ ໜຶ່ງ ສອງ ສາມ. ນີ້ໆໆ ໂຕນີ້ຕູດໄປກ່ອນ ໂຕນີ້ຕູດໄປກ່ອນ ຕູດໄປ ຕູດກ່ອນ. ຊິລິໂຄນ ເບິ່ງຊິລິໂຄນ. ດຶງເຂົ້າໄປ ດຶງເລີຍ ດຶງເລີຍ. ດຶງເລີຍ ດຶງສົດ ດຶງສົດໃຊ່ໄໝ? ອ້າວ ນີ້ ເຈົ້າ ໂຕນີ້ ເຈົ້າຂົ່ມໂຕນີ້ລົງນີ້ ດຶງເຂົ້າໄປນີ້ ດຶງ ນີ້ ແລ້ວກໍ ບໍ່ເຄີຍໃຊ້ເນາະ. ແລ້ວກໍ ຕ້ອງຖ້າ ນີ້ວ່າຂອງຜີແຫຼະ ລອງອັດເຂົ້າໄປດູ. ເອົາ ວ່າລູກລະເບີດແລ້ວນີ້. ອັດຍົນຕົວນັ້ນແຫຼະ. ເອົາ ຈ້ອຍແຫຼະ ເຂົາຕົກທາງວ່າລູກລະເບີດແຫຼະ. ຈະຄືອັງການີ້ເນາະ ແລ້ວກໍຍິງບັດນີ້ ຍິງກັນຕອບໆ ຕອບໆ ເຂົ້າໄປເລີຍ. ຢ່າໄດ້ຂອງລະເບີດ ທຳໄມບໍ່ຕົກ. ຊາວປະກາຍບ້ານນີ້ວ່າ ຈັດການເລີຍ. ຊິເບິ່ງຊຸມເພິ່ນເຮັດກ່ອນພີ່ນ້ອງເອີຍ ບາດນີ້ເນາະ. ແຕ່ວ່າຕົງນີ້ໃສ່ນັອດຍິງບໍ່? ໃສ່ນັອດຍິງ. ບໍ່ໄດ້ໃສ່ກາວເນາະ. ຄັກຢູ່ບາດນີ້ຫາງລິນ ແລ້ວມາຫັ້ນຕິມາ ຄັກຢູ່ບໍ່ ບ່າວພອນ ເຈົ້າວ່າ? ຢູ່ ໂອເຄຢູ່ເນາະ. ແຕ່ວ່າທາງນັ້ນເພິ່ນເຮັດຊັນຂຶ້ນແລ້ວເນາະ. ຊັນແລ້ວ ມາໂຕ່ງຢູ່ທາງພີ້ ມາໄລ່ທາງດຽວ. ແມ່ນແຫຼະ ໄລ່ສອງທາງເລີຍໂຈ້. ກໍຊິບໍ່ແມ່ນຫາງລິນອີກແລ້ວເນາະພີ່ນ້ອງ. ບໍ່ທັງສ້າງ ນ້ຳໄຫຼມາທາງດຽວພີ້ລະວ່າ. ໄລ່ບ່ອນດຽວ ໄລ່ບ່ອນດຽວທົ່ວເລີຍ. ແຕ່ທາງນັ້ນເຈົ້າໄດ້ຍົກ ທາງນີ້ເຈົ້າໄດ້ຍານບໍ່? ໂອ້ ມີວ່າຊິໄລ່ທາງນັ້ນ ຢ້ານວ່າແບບ ລອງ ລອງເລີຍເດ້ ລອງແຫຼະ ໄລ່ສອງທາງເລີຍໂຢ. ເບິ່ງຄືຈັ່ງວ່າສ່ຳກັນຊະດອກ ພີ່ນ້ອງ ສ່ຳກັບ ໃສ່ກໍໄດ້ບໍ່ຕົກເລີຍຍາມແລງ. ເອົາເນາະພີ່ນ້ອງ ດຽວຂຶ້ນໄປຊົມບັນຍາກາດເທິງເຮືອນຂອງເພິ່ນກ່ອນ. ຍັງແຕ່ໂຄງບັນໄດພີ່ນ້ອງເອີຍ. ໂຄງບັນໄດ ຖ້າວ່າມີໂຄງບັນໄດແລ້ວຄືຈົບ. ສະບາຍດີນ້ອງຕຸ້ຍ. ທຳຄວາມສະອາດເຮືອນ. ໃກ້ຊິໄດ້ຂຶ້ນແລ້ວເດ້ເນາະພີ່ນ້ອງ ອອກພັນສາ ອອກພັນສາວັນທີ 7 ຕຸລາ ວັນທີ 8 ທີ 9 ນີ້ກະຕຽມຂຶ້ນເນາະພີ່ນ້ອງ. ທຳຄວາມສະອາດເດີ ທັງຫ້ອງທັງອັນນະ. ໂອ້ ຖືວ່າສະອາດແລ້ວຕົວະນີ້. ມັນໄດ້ບໍ່? 50 ແສນ. ນ້ອງງຽງ ນ້ອງແວ່ງເນາະ ບໍ່ໄດ້ມາຫຼາຍມື້ເລີຍລືມ. ໃສ່ຮຽບຮ້ອຍ ປະຕູ ແຕ່ວ່າຍັງແຕ່ໂຕຢູ່ ໂຕລັອກຂ້າງນອກເນາະພີ່ນ້ອງ ຄືບ່າວພອນຫາແຖວຈຸດສຸມນະບໍ່ມີ ກໍເລີຍຊິຊື້ມາແຕ່ບ້ານ ບັດເມືອບ້ານ ເມືອອອກພັນສາແຫຼະ. ຫ້ອງນີ້ ຫ້ອງກາງນີ້ເປັນຂອງໃຜນ້ອງຕຸ້ຍ? ນ້ອງມຸ້ຍ. ຮະ? ນ້ອງມຸ້ຍ. ນ້ອງມຸ້ຍ. ໂດຍ. ນ້ອງຕຸ້ຍເດ້ຊະ? ເອົ້າ ໃນຫ້ອງນີ້ເດ້ຊະ? ນ້ອງງຽງ. ນ້ອງງຽງ. ພາໄປເບິ່ງຫ້ອງນ້ອງ. ຢູ່ຊັ້ນ. ສະບາຍດີນ້ອງ. ເດ້ ກໍຍັງເຮັດຂີ້ຝຸ່ນ ຍັງບໍ່ທັນໄດ້ກວາດ ຍັງບໍ່ທັນໄດ້ກວາດ ເນາະ. ຢູ່ຫ້ອງນ້ອງຕຸ້ຍເນາະ. ແມ່ນ. ໂອ້ ເປັນສ່ວນຕົວລະຕົວະບັດນີ້ ສະບາຍເນາະ. ອັດເບິ່ງດູ. ງຶບ ລັອກດູຫາ ລັອກໄດ້ບໍ່? ລັອກໄດ້. ທາງເທິງເດ້ ລັອກໄດ້ບໍ່? ໄດ້ ໄດ້ ຫ້ອງຂອງໃຜຂອງລາວເນາະ. ເລືອກຫ້ອງນີ້ເນາະ. ຕຸ້ຍເລືອກຫ້ອງຂ້າງນັ້ນ. ຫ້ອງອຽງກໍໄດ້ປົກກະຕິ ເພິ່ນລັອກໄວ້ແລ້ວ. ສະບາຍເລີຍ ຫ້ອງໃຜຫ້ອງມັນເນາະ. ແຕ່ວ່າທາງນ້ອງຕຸ້ຍນີ້ ມີແລ້ວບໍ່ເສື້ອນອນ? ມີແລ້ວເນາະ. ຫຶ? ເສື້ອນອນ ເປັນເສື້ອນອນໃຫຍ່ບໍ່? ເສື້ອນອນເນາະ. ຖ້າແມ່ນຂຶ້ນເຮືອນໃໝ່ກໍຊິໄດ້ຂົນມາແລ້ວເນາະ ເຄື່ອງຂອງ ລັອກໃຜລັອກລາວເນາະພີ່ນ້ອງ. ໂອ້ ດີໃຈບໍ່ນ້ອງຕຸ້ຍ? ໂດຍ. ຊິໄດ້ຢູ່ແບບອິດສະຫຼະເນາະ. ໂດຍ. ທີ່ຈິງຫ້ອງໜຶ່ງນອນສອງຄົນກໍໄດ້ນະພີ່ນ້ອງ ກໍແລ້ວແຕ່ວ່າເພິ່ນຊິນອນກັນ. ປິ່ນຫົວໄປພຸ້ນເນາະ ປິ່ນຫົວໄປພຸ້ນເນາະ. ເນາະ. ນອນສອງຄົນກໍໄດ້ຫ້ອງໜຶ່ງ. ໃຊ້ຖອຍປາດກວາດໂລດ ອີກບໍ່ເຫິງກໍຊິໄດ້ຂຶ້ນແລ້ວນ້ອງ. ເອົາໄປກວາດກ່ອນ. ເອົາໄປ ໄປ ໄປ ກວາດ ກວາດ ອີກບໍ່ເຫິງກໍຊິໄດ້ຂຶ້ນແລ້ວນີ້. ນ້ອງມຸ້ຍ ຫົວຢ່າງດຽວເພິ່ນ. ມີແຕ່ວ່າເຮັດແຕ່ບັນໄດແລ້ວກໍຄືແລ້ວເນາະພີ່ນ້ອງ. ແລ້ວກໍຊື້ແຕ່ຕົວຢູມາລັອກກັບແມ່ກຸນແຈມາ. ຕຽມເຮັດຂໍ້ງໍທາງລິ້ນ. ປັດໄປທາງພຸ້ນ ນ້ອງມຸ້ຍ ປັດແລ້ວໄປເອົາລົງປ່ອງນັ້ນກໍໄດ້ ເພາະວ່າລົມມັນອ້ວນ ມັນ ເໜື່ອຍ ເໜື່ອຍ. ເອົາ ກົບ ນ້ອງມຸ້ຍຢູ່ຫ້ອງກາງບໍ? ຫ້ອງສຸດແຕ່ຂອງຜູ້ໃດ? ແລ້ວແຕ່ບໍ? ໂດຍ. ແລ້ວແຕ່ນ້ອງງຽງ ນ້ອງວຸ້ງ ນ້ອງແວ່ງເນາະ. ຫາກະແລ້ວມື້ວານນີ້ແມ່ນບໍ່? ມື້ວານນີ້ເນາະພີ່ນ້ອງ ແລ້ວ ມື້ວານນີ້ເພິ່ນກະເຈາະຄອນລັອກປະຕູນັ້ນແຫຼະ ມື້ວານນີ້. ຂີ້ຝຸ່ນພີ່ນ້ອງເອີຍ ດຽວອອກຈາກນີ້ກ່ອນ ຂີ້ຝຸ່ນໄໝ້. ນີ້ແຫຼະເນາະພີ່ນ້ອງ ມື້ໜ້າກໍຊິຊື້ບານພັບຕົວຢູມາ ແລ້ວກໍແມ່ກຸນແຈລັອກ ສາມລັອກ. ໄປ ໄປຫ້ອງກ່ອນ. ນ້ອງມາຕະຍາ. ໄດ້ຫວາ? ບໍ່ພອນຫິວເຂົ້າພີ່ນ້ອງເອີຍ. ເພາະວ່າຕອນທີ່ບໍ່ພອນຖ່າຍທຳໃນຂະນະນີ້ນະ ບ່າຍ 3 ເກືອບ 4 ໂມງ ຍັງບໍ່ໄດ້ກິນເຂົ້າທ່ຽງ. ຕອນເຊົ້າກໍເຂົ້າເຊົ້າເປັນເຂົ້າທ່ຽງ ເຊິ່ງບໍ່ພອນອົດເຂົ້ານີ້ ໂອ້ ອົດເຂົ້າເຊົ້າບໍ່ຄ່ອຍດີ ສະໝອງເບີ. ຖ້າຜູ້ໃດບໍ່ກິນເຂົ້າເຊົ້ານີ້ ສະໝອງເບີຕື້ໆໃນຫົວ. ປະກອບເປັນຢູ່ບໍ່ລະຊ່າງບາດນີ້? ໄປແນບກ່ອນບໍ່ ຈັ່ງຫັນນັອດ. ແປຢູ່ຂວງນະ ກົບກະດອກກະດູກ. ເອົາພາສາໄປເລີຍເນາະ ຂອງພອນເນາະ. ແມ່ນ ກະເມື່ອ ຍັງເຫຼືອແຕ່ບັນໄດ. ແມ່ນແຫຼະ ຍັງຫາໄມ້ຢູ່ ຫຼັງຄາມັນຊື່ ແມ່ນໆ ມື້ໃດໄດ້ໄມ້ ຍັງຫາຢູ່. ດຽວເຮົາຊິຫາໄມ້ກ່ອນ ດຽວເຮົາຊິສອບຖາມຊ່າງອີກທີໜຶ່ງນະ ດຽວເຮົາຊິເຂົ້າໄປສອບຖາມ ແລ້ວເຮົາໄດ້ເບິ່ງເງິນເນາະ. ໄມ້ກ່ຽວກັບບັນໄດນີ້ມັນຕ້ອງໃຊ້ໄມ້ແບບໃດ? ໄມ້ເສົາ ພອຍມີຈັກອັນນ້ອງຕຸ້ຍ? ອັນດຽວບໍ່ພໍ? ແມ່ນ. ໂດຍ. ແຕ່ວ່າ 18 ຕ້ອງສີ່ໂຕ ເອົານະ ມີມາຕາກະບານຢູ່. ກວາດ ກວາດນີ້ນ້ອງມຸ້ຍນີ້ ຍັງມີຝຸ່ນຢູ່ ກວາດໄປພຸ້ນ. ພອຍມີຈານດຽວ. ກໍກວາດຕອນ ຢ່າເກີຍກວາດຕອນໄປ ມັນຕ່າງ. ໜ້າ 12 ຫາ ໜ້າ 12 ເອີ 5 ແມັດ ໜ້າ 12 ຈັກແມັດ? 5 ແມັດ 5 ແມັດ. ແມ່ນບໍ່? ມັນຮອດບໍ່ຫັ້ນ? ບໍ່ຮອດນະ 4 ແມັດ 4 ແມັດ ມັນ 4 ແມັດ. ຫຼືແນວໃດ? 4 ແມັດ ແລ້ວກໍໄມ້ຕົວນັ້ນ ໄມ້ຕົວນັ້ນ 4 ແມັດ 5 ແມັດໄດ້ ໄມ້ອັນຊະຍວນເດ້ ປະມານນັ້ນ. ຖືວ່າກວ້າງຂວາງນະພີ່ນ້ອງ ເວລາແຂກຄົນມາກໍສາມາດມາພັກຜ່ອນນີ້ໄດ້ເນາະ ກໍຄືນະບ່ອນນີ້ເປັນຫ້ອງໂຖງເດ້. ໂອເຄ ໄດ້ແລ້ວ ເຫຼືອແຕ່ອັນ ໄມ້ຂາວ 3 ແມັດ ໄມ້ຂາວ 3 ແມັດ. ແຕ່ນັ້ນກໍເປັນສ່ວນຕົວຂອງຫ້ອງນອນເນາະ ຫ້ອງນອນກໍຂອງໃຜຂອງລາວ. ຈັກ ເສົານີ້ ແບບນີ້ລະຖືກເຮືອນ ໃຜຊິລັກເຮັດເອົາ ແບບນີ້ລະຖືກເຮືອນ. ຖ້າໂລ່ງຫຼາຍມັນກະ ຫ້ອງນອນກະມັນຊິບໍ່ເປັນສ່ວນຕົວເນາະ. ແຕ່ສະໄໝກ່ອນເພິ່ນຈະມັກເຮັດເຮືອນໂລ່ງພີ່ນ້ອງເອີຍ. ເພິ່ນຈະບໍ່ຂັ້ນໄປຊີ້ໄດ໋ ສະໄໝກ່ອນ ຈະເຮັດໂລ່ງ. ເວລານອນກະແຄ່ເອົາຜ້າກ້າງມາຂັງຊົ່ວຄາວຕູ້ຊື່ໆເນາະ. ໂດຍ. ນ້ອງຕຸ້ຍຄິດວ່າແບບນີ້ຄັກບໍ່? ໂດຍ. ຮະ? ຄັກແລ້ວ. ຂັງເປັນສ່ວນຕົວນີ້ໄດ້. ໂດຍ. ອໍ ຖ້າເກີດວ່າໂຕລະ 200,000 ເສດ ແຕ່ວ່າເປັນໄມ້ໜ້າ 12 ໄມ້ເສົາຫຼ່ຽມເນາະ. ເຮັດເສົາຫຼ່ຽມ ຕົ້ນໄມ້ ເສົາຫຼ່ຽມ. ໄດ້ຫຍັງກິນເຂົ້ານ້ອງຕຸ້ຍ? ກິນໜໍ່ໄມ້. ກິນແກງໜໍ່ໄມ້ບໍ່? ໂດຍ. ສອງໂຕກັນ 400,000. ໄມ້ເສັ້ນນີ້ເດ້ ໄມ້ເສັ້ນໂຕ 50 ໄມ້ຈັກແມັດນະ? ສີ່ຕໍ່ ໄມ້ໂອ້ ເອົາ ກໍຖືວ່າຢາກໃຫ້ສ້າງ ເອົາຈັກໂຕ? ສີ່ໂຕ ພໍດີເອົາຈຳນວນ ມີຫົກຕໍ່ ຫົກຕໍ່ເປັນເສົາ ສະຫຼຸບແລ້ວເລື່ອງສີເນາະພີ່ນ້ອງ ເລື່ອງສີນະ ບໍ່ທັນມີງົບເນາະພີ່ນ້ອງເອີຍ ບໍ່ທັນມີງົບ ເພາະວ່າງົບສ້າງບ້ານຍັງເຫຼືອຢູ່ນຳພອນນີ້ 4 ຫາ 5 ລ້ານພີ່ນ້ອງ ກໍຄືເປັນງົບທາງໄອເພັດນັ້ນແຫຼະເນາະ. ເພາະວ່າ 4 5 ລ້ານນີ້ ບ່າວພອນວ່າຈະເອົາໄວ້ຊື້ຂອງຢູ່ຂອງກິນຂຶ້ນບ້ານໃໝ່ຂອງເພິ່ນນັ້ນແຫຼະ ແລ້ວກໍພວກເສື້ອນຸ່ງເສື້ອນອນໃໝ່ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ເພາະວ່າສີນີ້ກໍຢູ່ເບິດຫຼາຍຢູ່ ສີ ສົມມຸດວ່າຊິຊື້ ຄືຈ້າງຊ່າງທາສີກໍ ຕະຫຼອດໄທ 2 ຫາ 3 ລ້ານເນາະ ສີອີກ 3 4 ລ້ານ ກໍເລີຍວ່າຊິເອົາເງິນຈຳນວນທີ່ເຫຼືອກໍ ເລີ່ມປັດເຮືອນປັດຊານ ຂຶ້ນບ້ານໃໝ່ ອອກໄປເນາະ ພໍ່ພອນ. ແມ່ນແຫຼະ ພໍ່ພອນເຂົ້າມາພີ່ນ້ອງ. ກະອອກພັນສານີ້ກໍເລີ່ມຂຶ້ນແລ້ວບໍ່ລະເນາະ? ແມ່ນໆ ອອກພັນສາເລີ່ມຂຶ້ນແລ້ວ. ໂອ້ ນ້ອງໆເພິ່ນກໍຕັດອັນນັ້ນເດ້ ຕັດກົກໄມ້ເນາະ ອອກພັນສາ ອອກພັນສານີ້ກໍຊິພາກັນຂຶ້ນເຮືອນເພິ່ນວ່າ. ແຕ່ວ່າອັນນັ້ນ ຮະ ເພິ່ນຊິຫຍັບມາບໍ່ ຫຼືວ່າຈັ່ງໃດ? ຫຍັບນີ້ກະມັນບໍ່ມີງົບປະມານເດ້. ໂອ້ ບໍ່ມີງົບ. ຖາມຊ່າງເພິ່ນວ່າ ຄ່າຫຍັບມັນກະຕ້ອງລະດັບລ້ານ ໄດ້ຖາມເພິ່ນລາຍລະອຽດ. ໂອ້ ບໍ່ກ່ອນເພິ່ນຊິມີບໍ່ສັກຄ່າສ້າງ ຫຍັບມາຢາກໃຫ້ເປັນເຮືອນຄົວຂອງນ້ອງແຫຼະ ຂ້າງລ່າງຢາກເຮັດເປັນຄອກແບ້ຫຍັງຫັ້ນນະ. ຂ້າງເທິງເປັນເຮືອນຄົວ ຂ້າງລ່າງຫຍັບມາເລີຍ ຫຍັບເຂົ້າມາແລ້ວກໍມາເຮັດເຮືອນຄົວເລີຍເນາະ. ເຈາະທາງນີ້ບໍ່? ຫຶ? ເຈາະກໍໄດ້ ເຈາະກໍໄດ້ ເຮັດປະຕູ ເຈາະກັນ ໃຫ້ເຊື່ອມກັນເດ້. ເອີ ເຊື່ອມກັນເລີຍ ເຊື່ອມແມ່ນດອກເນາະ. ເອີ ເຮົາກໍ ເນາະ ທາງຊ່າງເພິ່ນຢາກໄດ້ເທົ່າໃດກໍ ຍົກຍ້າຍເຮືອນໂຕນີ້ 2 ລ້ານ 5 2 ລ້ານ 5. ບໍ່ວ່າຕິ ເອົາຊິຈ້າງລົດໄຖເຂົາເຈົ້າມາ ລົດໄຖເຈົ້າເອງກໍຊິຈ້າງ ແຄ່ສອງຄົນຂະຫຍັບປະມານນີ້. ເອົາເສົາໄຖເຂົາເຈົ້າມາດຶງຮະ ມີແຕ່ຢາກເຊົ່າ. ອ້າຍ ຂະຫຍັບໄດ້ເນາະ ຂະຫຍັບເປັນອັນນັ້ນ 2 ລ້ານ 5 ໂອ້ ລ້ານນີ້ໄດ້ບໍ່? ລ້ານປາຍ ລ້ານ 5 ນີ້ຊິນີ້ 2 ລ້ານ ສົມມຸດໄດ້ນີ້ ແຕ່ເຮົາບໍ່ໄດ້ມີເງິນເດ້ ແຄ່ຖາມຊື່ໆເດ້. ສົມມຸດເນາະ 2 ລ້ານແລ້ວສີ່ຄົນ ຜູ້ລະ 500,000 ຜູ້ລະ 500,000. ຫຍັບມາໃກ້ເຕີບໄດ້ບໍ່? ໃກ້ເຕີບເລີຍເນາະ ໃກ້ຈະໄດ້ສ່ຳໃດກໍໄດ້. ແຕ່ຕົວນັ້ນຢາກຕ່ຳກວ່າໜ້ອຍໜຶ່ງເນາະ. ພໍດີແຫຼະເຮັດເຮືອນຄົວເນາະ ພໍດີອັນໂຕນລົງ. ເອີ ໂຕນລົງ ພໍດີເຮັດບັນໄດລົງໄປ ເອົາບັນໄດຕົວນັ້ນກາຍຂຶ້ນມາເລີຍນະ. ຫຼືວ່າເຮົາເຮັດຊານຕິດກັນເລີຍເນາະ. ໂອເຄ ໄດ້ພີ່ນ້ອງ ຄືເຮັດບັນໄດລົງຫັ້ນເນາະ. ຄືວ່າມີແຕ່ວ່າຫຍັບເຂົ້າມາປຶບແລ້ວກໍຍ່າງລົງຂ້າງລ່າງກໍໄດ້ບໍ່ ຫຼືໃດ? ເອົາ ອັນນີ້ກໍເປັນການວາງແຜນໄວ້ທີ່ບໍ່ມີງົບປະມານເນາະ ພໍ່ພອນເນາະ. ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງເອີຍເນາະ ເພາະວ່າທາງຊຸມເຮົານີ້ມັນກໍຫຼາຍເຂດດູແລທັງນັ້ນ. ແມ່ນໆ ສອງແມ່ລູກ ແລ້ວກໍຍັງຂາດຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ແຕ່ວ່າໃນສ່ວນຂອງຜູ້ໃຫຍ່ເພິ່ນວ່າ ອັນໃຫ້ມາງົບທາງອັນນ້ອງຕຸ້ຍ ວ່າລະໃຊ້ງົບຕົວນັ້ນແຫຼະ ເພາະວ່າມັນຊິເບິດໃນການຂຶ້ນເຮືອນນີ້ນະ. ແມ່ນ ກະມັນກະງົບຂຶ້ນເຮືອນອີກ ກະທາງບາລາ ກະຊິໃຊ້ເງິນທາງອັນເອື້ອຍຈັນເພິ່ນແຫຼະ ທີ່ວ່າຝາກມາໄວ້ 6,000. ອໍ ທີ່ຈິງເພິ່ນຢາກໃຫ້ພານ້ອງໄປອັນ ທຳບຸນ ເຮັດບຸນ ເນາະ ແຕ່ວ່າບາລາກະຊິໄດ້ເອົາມາ ຂຶ້ນບ້ານເນາະ. ໄອ້ຊື້ເຂົ້າຂອງໃນມື້ອັນຂຶ້ນເຮືອນເພິ່ນ ບາງເທື່ອກໍຊື້ເຂົ້າປຸ້ນເຂົ້າປາດເນາະ. ແຕ່ວ່າເພິ່ນຖືກັນຢູ່ບໍ່ວ່າເລື່ອງສັດ ບໍ່ຖືຫຼືວ່າ? ກໍບໍ່ມີດອກ ບໍ່ມີສັດ ມີແຕ່ວ່າເຂົ້າປຸ້ນເຂົ້າປາດທຳມະດາທີ່ເຮົາເຄີຍເຫັນ ຄົນລະຫຼັງ ຄົນລະໄມ້ຫຍັງທຸກຢ່າງເນາະ ເຮົາກໍເຮັດແຕ່ ເຂົ້າປຸ້ນເນາະ ເຂົ້າປຸ້ນເຂົ້າປາດຊື່ໆແຫຼະ ພີ່ນ້ອງເອີຍ. ກະພຸ້ນແຫຼະ ຫຼັງອັນອອກພັນສາ ອອກພັນສາແລ້ວກໍວັນທີ 8 ທີ 9 ທີ 10 ພຸ້ນແຫຼະເນາະ. ແມ່ນໆ ປະມານນັ້ນລະ. ເພາະວ່າທາງບ່າວພອນ ແລະກໍທາງວາລະທີມງານເຮົາກໍຊິໄດ້ເມືອອອກພັນສາ ເຮັດບຸນອອກພັນສາ ພີ່ນ້ອງເອີຍ. ອີກຈັກສອງສາມມື້ນີ້ກໍຊິໄດ້ກັບເນາະ. ເອົ້າ ປູກຫຍັງນີ້ຮະ? ຫ້ອງໃຜໂຕນີ້? ຫ້ອງເຈົ້າ. ຫຶ? ຫ້ອງເຈົ້າ. ເອີ ໂຕນັ້ນເດ້ ເອີ ໂຕນັ້ນເດ້. ໂອ້. ຮະ? ໝູນເປັນໝູນ. ຢູ່ເດີ ເອົາສາມເນາະ ຢູ່ລະ ບໍ່ຢູ່ກ່ອນມັນຮູ້ໄປ ເອົາໄວ້ກ່ອນ ກ່ອນມັນຊິຂາດ. ເອົາລະ ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບກ່ອນນະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປບັດນີ້ເນາະ. ຕັດແລ້ວລະບໍ່? ຫຼືວ່າໃຫ້ເພິ່ນແລ້ວກໍປັດໃໝ່ເນາະ? ເຫຼັ້ນຢູ່ຫ້ອງຕົວນັ້ນ. ອໍ ໃຫ້ເພິ່ນແລ້ວຕົວນັ້ນກ່ອນ. ເອົາລະ ນ້ອງຕຸ້ຍ ນ້ອງມຸ້ຍ ສຳລັບຄລິບນີ້ອ້າຍຂໍໂຕລຳລາກ່ອນເດີ. ໂດຍ. ດຽວ EP ໜ້າມາພໍ້ກັນໃໝ່. ໂດຍ. ໄປກ່ອນ. ສະບາຍດີ.